ໃສ່ໂຫຼເປັນທີ່ຮຽບຮ້ອຍແລ້ວເນາະ. ຕົວນີ້ ອັນນີ້ຈະເປັນໂຫຼ 100,000 ຊັບເນາະ ຂອງ ໂອເຄເນາະ ສະບາຍດີ ສະບາຍດີທຸກໆຄົນເນາະ. ສຳລັບມື້ນີ້ເນາະ ປອດບານນາກໍມາຢູ່ທີ່ສະໜາມບິນວັດໄຕເນາະທຸກຄົນເນາະ ເພື່ອທີ່ຈະມາຮັບ ຫຼືຈະມາເອົາໂຫຼ 100,000 ຊັບສະໄຄຣບ ທີ່ທາງຢູທູບເຂົາເຈົ້າຝາກມາທາງ ບໍ່ຮູ້ວ່າທາງໃດເນາະ ແຕ່ວ່າຕອນນີ້ມາເອົາຢູ່ທີ່ສະໜາມບິນວັດໄຕເນາະ. ໂອເຄ ປົກກະຕິແລ້ວທາງຂົນສົ່ງນະ ເຂົາເຈົ້າຈະຄອນແທັກກັບເຮົາ ຄືເຂົາເຈົ້າຈະໂທຫາ ຄືຂ້ອຍຮັບໂຫຼຜ່ານມາຂອງ AB Gamer ເນາະ ທີ່ຂ້ອຍຮັບຫັ້ນ ເວລາທີ່ໂຫຼຮອດປະເທດລາວເຮົາເນາະ ເຂົາເຈົ້າຈະໂທຫາ ແລະ ເຂົາເຈົ້າຈະເອົາໄປສົ່ງຮອດເຮືອນເນາະ. ແຕ່ວ່າໂຕນີ້ໂຫຼ 100,000 ຊັບອີກ ເປັນໂຫຼທີສອງທີ່ຂ້ອຍຮັບໃຫ້ກັບນ້ອງຄົນໜຶ່ງເນາະ ເປັນຜູ້ຮັບໜ້າທີ່ຮັບໂຫຼຊື່ໆເນາະ. ຕອນນີ້ສຳລັບໂຫຼໂຕນີ້ເນາະ ມັນມີບັນຫາໃນການຂົນສົ່ງເນາະ ຂ້ອຍກໍບໍ່ເຂົ້າໃຈ. ຄວາມຈິງແລ້ວຂ້ອຍກໍໃສ່ທຸກຢ່າງເນາະ ທີ່ຢູ່ຫຍັງຕ່າງໆ ເບີໂທຄືກັບໂຫຼກ່ອນໆນັ້ນ ແຕ່ວ່າມັນບອກວ່າມັນມີບັນຫາໃນເລື່ອງຂອງເບີໂທຫຍັງຕ່າງໆປະມານນີ້ເນາະ. ຂ້ອຍກໍເລີຍຕ້ອງໄປຫ້ອງການໄປສະນີກາງຂອງລາວ ເຂົາກໍແນະນຳໄປບໍລິສັດຂົນສົ່ງນັ້ນຂົນສົ່ງນີ້ ໂອ້ໂຫ ຍາກ. ໂອເຄ ຕອນນີ້ເຮົາໄປເບິ່ງນຳກັນເນາະວ່າຂັ້ນຕອນການຮັບໂຫຼຢູ່ທີ່ປະເທດລາວເຮົາມັນຊິເປັນຈັ່ງໃດ. ໂອເຄ ເຂົາແນະນຳແລ້ວວ່າຕ້ອງເຂົ້າໄປອີກຫ້ອງໜຶ່ງເນາະ ເພາະວ່າມັນຄົນລະຫ້ອງກັນເນາະ. ສະນັ້ນ ດຽວຕອນນີ້ຂ້ອຍກໍຈະເຂົ້າໄປໃນເບິ່ງເນາະວ່າຊິເປັນຈັ່ງໃດເນາະ. ຕອນນີ້ກໍໄດ້ໂຫຼເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຮົາໄດ້ແລ້ວ ໃສ່ເກີບໃສ່ບາດກ່ອນ. ປົກກະຕິມີເບີໂທແຕ່ມັນ ຕອນນີ້ 100,000 ຊັບ ເຮົາກະໄດ້ເປັນທີ່ຮຽບຮ້ອຍແລ້ວເນາະ ໂຫຼ 1,000,000 ຊັບສະໄຄຣບ. ຄືຂ້ອຍຮັບຜ່ານມາເນາະ ຮັບຜ່ານມາລະແມ່ນເຂົາເຈົ້າໄປສົ່ງຮອດເຮືອນເນາະ ແຕ່ວ່າໂຕນີ້ມັນມີບັນຫາ ເພາະວ່າມັນມີບັນຫາໃນຂະນະທີ່ສົ່ງຫັ້ນນະ ກໍຄືຂ້ອຍຈະຕິດຕາມເບິ່ງຢູ່ໃນເວັບ ແລ້ວມັນບອກວ່າຮອດລາວແລ້ວ ແຕ່ບໍ່ສຳເລັດເນາະ. ກໍເນື່ອງຈາກວ່າໜ້າຈະເບີໂທຂ້ອຍມີບັນຫາ ແຕ່ຄວາມຈິງແລ້ວກໍເປັນເບີໂທເກົ່າທີ່ໃສ່ເນາະ ມັນຈະບອກວ່າ incomplete ຢູ່ໃນເວັບໄຊເນາະ. ຂ້ອຍກໍເລີຍແບບ ໂອ້ໂຫ ເລາະທົ່ວນະຄອນຫຼວງວຽງຈັນນະ ແລ້ວສຸດທ້າຍເຂົາເອົາເບີຢູ່ນີ້ ກໍຄືຢູ່ສະໜາມບິນວັດໄຕ ເປັນຫ້ອງການທີ່ແບບຂົນສົ່ງຮັບເຄື່ອງຈາກຕ່າງປະເທດເນາະ. ມັນຈະເປັນບໍລິສັດດຽວກັນ ກໍຄືຕົວແທນຈາກ UPS ຢູ່ຕ່າງປະເທດເນາະ ແລ້ວຢູ່ນີ້ມັນກໍຊິເປັນບໍລິສັດໜຶ່ງເນາະ ທີ່ຮັບເຄື່ອງຈາກອັນນີ້ເນາະ ຈະເປັນລັກສະນະນັ້ນ. ອັນນີ້ຄືຂັ້ນຕອນການຮັບໂຫຼຢູ່ປະເທດລາວເນາະ. ຄືຂ້ອຍບໍ່ແນ່ໃຈວ່າແມ່ນຜູ້ໃດທີ່ເຄີຍຮັບຢູ່ລາວເນາະ ແຕ່ທີ່ຂ້ອຍຮູ້ ແລະ ຂ້ອຍກໍຖາມ ສ່ວນຫຼາຍແມ່ນຮັບຢູ່ໄທເນາະ ສຳລັບຄົນລາວເນາະ. ແລະຕອນນີ້ເນາະ ຂ້ອຍກະເຮັດຄລິບອັນນີ້ເນາະ ເພື່ອພິສູດໃຫ້ເຫັນວ່າປະເທດລາວເຮົາມັນກະສາມາດຮັບໂຫຼໄດ້ ແລະປະເທດລາວເຮົາມັນກະສາມາດທີ່ຈະສົ່ງໂຫຼຈາກຢູທູບຮອດເຖິງທີ່ໄດ້ຄືກັນເນາະ. ຕ່າງແຕ່ວ່າເຮົາບໍ່ເຮັດ ແລະກະບໍ່ລອງ ມັນກໍເລີຍແບບ ເອີ ເຮີ້ຍ ມັນເປັນໄປບໍ່ໄດ້ຈັ່ງຊີ້ນະ. ໂອເຄເນາະ ສະນັ້ນແລ້ວເນາະ ຂໍຝາກເປັນກຳລັງໃຈໃຫ້ກັບນ້ອງໆ ຄົນທີ່ມີຄວາມໃຝ່ຝັນຢາກຈະເປັນຄຣີເອເຕີ ຫຼືວ່າຢາກຈະເປັນຢູທູບເບີເນາະ ໂດຍສະເພາະແມ່ນຄົນລາວເຮົາ ມັນຍັງບໍ່ທັນໄດ້ເປີດກວ້າງ. ສະນັ້ນ ຖ້າວ່າເຮົາຄິດວ່າເຮົາຖະໜັດເລື່ອງໃດ ເຮົາຈະເຮັດອັນໃດ ເຮົາຈົ່ງເຮັດໃຫ້ມັນເຖິງທີ່ສຸດ ແລະສຳຄັນທີ່ສຸດເນາະ ທຸກຄົນທີ່ຢາກຈະເປັນຢູທູບເບີເນາະ ຂ້ອຍຢາກບອກວ່າເຮົາບໍ່ຈຳເປັນຕ້ອງໄປກັອບເອົາຂອງຄົນນັ້ນຄົນນີ້ເນາະ ເຮົາຈົ່ງເຮັດໃນສິ່ງທີ່ເຮົາຖະໜັດ ແລະ ໃຫ້ເປັນໂຕຂອງເຮົາເອງດີທີ່ສຸດເນາະ. ໂອເຄ ສຳລັບຄລິບນີ້ນະ ເອົາໄວ້ສ່ຳນີ້ ຢ່າລືມກົດໄລ ກົດແຊ ແລະ ກົດ Subscribe ຊ່ອງປອນບັນນາກັນແລ້ວກັນເນາະ ຫຼື ນ້ອງໆມີຄຳຖາມໃດທີ່ຢາກຈະທັກຖາມເນາະ ກໍສາມາດຈະ request ຫາຂ້ອຍໄດ້ເນາະ. ໂອເຄ ບໍ່ເມື່ອຍ.